ບົດລົງໂທດຈາກຟີຟາຕໍ່ສະຫະພັນບານເຕະຂອງອາເຈນຕິນາ ຫຼືວ່າ AFA ແລະ ນັກເຕະທີມຊາດອາເຈນຕິນາຫຼາຍຄົນ ພ້ອມດ້ວຍສະຕາຟໂຄ້ດ ໄດ້ຮັບບົດລົງໂທດຈາກການລະເມີດກົດໃນນັດຊິງຊະນະເລີດບານໂລກ 2026 ມີ ປາເຣເດສ ຫ້າມແຂ່ງ 10 ນັດ ປັບເງິນ 90,000 ໂດລາ ແລ້ວກະ ນາເອລ ໂມລິນາ ຫ້າມແຂ່ງ 7 ນັດ ປັບເງິນ 90,000 ໂດລາ ແລ້ວກະ ເຕຍໂກ ອາມາດາ ຫ້າມແຂ່ງ 1 ນັດ ປັບເງິນອີກ 30,000 ໂດລາ, ໂຣເບໂຕ ອາຍາລາ ຫ້າມແຂ່ງ 3 ນັດ ປັບເງິນ 30,000 ແລ້ວກະ ປາໂບ ມາຕິນ ປາເອສ ກາວິລາ ຫ້າມແຂ່ງ 1 ນັດ ປັບເງິນອີກ 30,000. ທາງດ້ານສະຫະພັນບານເຕະຖືກຕັດສິດໃນການເຂົ້າຊົມຂອງແຟນບານເຖິງ 50% ແລະ ປັບເງິນເປັນຈຳນວນເງິນ 321,000 ໂດລາ, ຕ້ອງລົງທຶນ 100,000 ໃນແຜນຕໍ່ຕ້ານການເລືອກປະຕິບັດ. ນີ້ກໍຄືບົດລົງໂທດຈາກຟີຟາຕໍ່ສະຫະພັນບານເຕະ ຫຼັງຈາກທີ່ເນາະ ມີການປະທະກັນຫຼັງເກມເນາະ ຄືຈົບເກມໄປແລ້ວເນາະ ມີການແບບປະທະກັນລະຫວ່າງນັກເຕະອາເຈນຕິນາກັບນັກເຕະສະເປນເນາະ ກໍຄືກາບີຫຍັງນີ້ ແລ້ວກໍບົດລົງໂທດທາງດ້ານກາບີກໍປັບເງິນອີກ 30,000 ແລ້ວກໍຫ້າມລົງແຂ່ງໜຶ່ງນັດຄືກັນເນາະ ທາງດ້ານກາບີເນາະ. ອັນນີ້ກໍຄືບົດລົງໂທດຈາກຟີຟາເນາະ.